ດອກນີ້ແມ່ນ 100 ລ້ານ ເຮັດໄດ້ທຸກຢ່າງ 100 ລ້ານກີບ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແຕງອອນສາວລາວຈ້າ. ມື້ນີ້ເຮົາກໍມາຢູ່ທີ່ສວນຈະຕຸຈັກເນາະທຸກຄົນ. ນີ້ເຮົາມາກັບສາວລາວສາມສາວນັ້ນເອງ. ມື້ນີ້ເຮົາຊິມາສຳພາດເດີ ມື້ນີ້ເຮົາຊິມາຖ່າຍຖາມວ່າຄ່າດອງສາວລາວນີ້ຈັກບາດ ແລະກໍເຮັດອີ່ຫຍັງໄດ້ແດ່ເນາະທຸກຄົນເນາະ. ມາ ມື້ນີ້ເຮົາຊິມາຖາມເດີ. ແມ່ນ. ມາ ຄົນແລກກ່ອນເລີຍ ຄົນແລກກ່ອນເລີຍ. ມາ ຊິມາຖາມວ່າເຈົ້າຢູ່ບ້ານໃດ ເມືອງໃດ ແຂວງໃດ ຄ່າດອງຈັກບາດ ແລະເຮັດອີ່ຫຍັງໄດ້ແດ່ມື້ນີ້? ຄ່າດອງບໍ? ຊື່ເມຈິເດີ ເປັນສາວບໍລິຄຳໄຊ ອາຍຸ 19 ປີແລ້ວ. ຄ່າດອງນີ້ແມ່ນ 100 ລ້ານ ເຮັດໄດ້ທຸກຢ່າງ 100 ລ້ານກີບ ເຮັດໄດ້ທຸກຢ່າງ. ປະມານຈັກບາດວະ ໄທນະ? ແສນນິດໆບໍ? ເພາະວ່າແສນໜຶ່ງກໍ 64 ລ້ານແລ້ວ. ໄປໄລ່ເອົາເອງເດີ. ແສນນິດໆບໍ? ປະມານນັ້ນບໍ? ແມ່ນ ແສນນິດໆໄດ໋ ປະມານນັ້ນ. ແລ້ວກະທອງ 2 ບາດ. ປາດ ຄ່າດອງເຈົ້າຄືມາຫຼາຍແທ້ເນາະ. ທາງເຂົ້າບ້ານເຈົ້າເດຊັ້ນນະ? ບໍ່ໃຫ້ເວົ້າ ມີແຕ່ຂີ້ຕົມອັນນັ້ນນະ. ເຮົາຕ້ອງລຸກແລ້ວເດ້ເຈົ້າ. ເຄົາລົບທຸງຊາດກ່ອນ. ໃຫ້ຄົນສະມາທິສັ້ນມາຢືນເນາະເຮີ້ຍເນາະ. ເຂົາເຈົ້າບໍ່ມີບ່ອນນັ່ງບໍ່ ຫຼືແນວໃດ? ນັ້ນນະດິເນາະ ສອງຜົວເມຍນັ້ນກໍໄດ້. ສາກມັນຍັງເຫຼືອເຕັມຢູ່. ໄປແຕ່ໄກເຂົາວ່ານ້ອງນຸ່ນ. ນັ້ນເດ້ ດຽວທຸກຄົນເຂົາເຈົ້າກໍຊິຢືນເຄົາລົບທຸງຊາດກັນ. ຕະເນາະເດີ ບາງກໍຊິໂດດນ້ຳມາ. ເຈົ້າວ່າຕະຫຼົກເຫລອ? ຕະຫຼົກນັກເຫລອ ຢ່າງນີ້. ໃຊ່ ຕະເນາະເດີ ບາງເດີ ຕອນສຸດທ້າຍເດີ. ບໍ່ຢາກຫົວຕະຫຼົກຂອງເມຈິລະ. ມັນປິດໄດ້ໄປເລີຍຈ້ະ ມັນປິດນະ. ໂອ້ຍ ຕາຍແລ້ວ ຂ້ອຍຕັດອອກເລີຍ ບາດຂ້ອຍຢ້ານຖືກດຣາມາ. ເອົາໃໝ່ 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 ເອົາໃໝ່. ມາ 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 ເຂົ້າມາ. ເລີ່ມ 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 ເລີ່ມໃໝ່. ຄ່າດອງ 100 ລ້ານ ຄຳ 2 ບາດນີ້ເຮັດອີ່ຫຍັງໄດ້ແດ່? ຕື່ນເຊົ້າຢູ່ບໍ່? ຕື່ນເຊົ້າຢູ່ ຖ້າໄປຢູ່ເຮືອນແມ່ຍ່າ ຖ້າຢູ່ເຮືອນຕົວເອງກໍຕື່ນບໍ່ເຊົ້າປານໃດ. ແລ້ວເຮັດກັບເຂົ້ານີ້ ເຮັດກິນອີ່ຫຍັງເປັນແດ່ ແລະແຊບທີ່ສຸດ ເມນູທີ່ແຊບທີ່ສຸດທີ່ຈະເຮັດໃຫ້ແມ່ຍ່າ ຫຼືວ່າອັນແຟນກິນນີ້ກໍຄື? ແກງ ຕຳບັກຫຸ່ງ. ຕຳບັກຫຸ່ງ. ແມ່ນ ເຊົ້າກິນຕຳບັກຫຸ່ງ ແລງກິນຕຳບັກຫຸ່ງ ທ່ຽງກິນຕຳບັກຫຸ່ງ ຕຳບັກຫຸ່ງ. ຕຳບັກຫຸ່ງ. ແມ່ນ. ຕຳບັກຫຸ່ງເປັນຢ່າງດຽວ. ແມ່ນ. ຕຳບັກຫຸ່ງແກງໜໍ່ໄມ້. ບໍ່ເປັນ ແກງໜໍ່ໄມ້ຫາ. ແກງໜໍ່ໄມ້ບໍ່ເປັນ ຕຳບັກຫຸ່ງໄດ້ຢ່າງດຽວ. ແລ້ວມັນເລີດເລີຍລະ. ມາ ສາວຄົນນີ້ເດ້ຊະ. ສະບາຍດີ ບາງເດີ. ບາງກະຄ່າດອງບໍ່ເອົາຫຼາຍດອກ ເພາະວ່າຕອນນີ້ຄຳກະຂຶ້ນ ອີ່ຫຍັງກະຂຶ້ນ ຢ້ານບໍ່ໄດ້ແດ່ ເພາະວ່າອາຍຸກະເລີ່ມຫຼາຍແລ້ວ 25 ປີແລ້ວເດ້ປີນີ້. ເຕັງເອົາ 10 ລ້ານເລີຍ. 10 ລ້ານ. 10 ລ້ານ 10 ລ້ານ ແລ້ວກະຄຳໜ້າຈະຫຼາຍຢູ່ ຄຳ 2 ບາດ. ຄຳ 2 ບາດ. ແມ່ນ ແລ້ວກະງົວກິນໂຕໜຶ່ງ ໝູກິນໂຕໜຶ່ງ ໄກ່ນ້ອຍສອງໂຕ ແລ້ວກະເບຍຫັ້ນ 10 ດາງ. 10 ດາງ. ແລ້ວກະເຂົ້າປຸ້ນຫັ້ນ 30 ໂລ. 30 ໂລ. ແລ້ວກະແປ້ງນົວ ແປ້ງນົວນັ້ນ 5 ໂລ. ແລ້ວກະອີ່ຫຍັງອີກວະ ເກືອ ເກືອນັ້ນ 2 ໂລ ເພາະວ່າເກືອມັນເຄັມເນາະ. ໂອ້ຍ ແຕງໂມ ໂອເຄ ກໍໝູ່ແມ່ ແຕງ ເຈົ້າກໍຄືຊິເອົາທຸກຢ່າງ. ແຕງເນາະເອີຍ ພ້ອມ ບໍ່ຫຼາຍ. ແຕ່ງ ແຕ່ງແລ້ວ 10 ລ້ານ. ແຕ່ງແລ້ວນະ ໄປປຸກເຮືອນໃໝ່ໄດ້ເລີຍນະ ໄປຢູ່ໄດ້ເລີຍນະ ມີຄົບທຸກຢ່າງ. ແມ່ນ ແຕ່ເງິນນັ້ນ 10 ລ້ານເນາະ. ຕູ້ເສື້ອຜ້າເອົາຢູ່? ຕູ້ເສື້ອຜ້າບໍ່ເອົາເອີຍ ບໍ່ເອົາ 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 ຕູ້ເສື້ອຜ້າບໍ່ເອົາ. ກໍຊິປະມານນີ້ເນາະ. ກໍຊິປະມານນີ້ເນາະທຸກຄົນ. ສ່ວນຂ້ອຍກໍບໍ່ຫຼາຍເດ້ ເອົາວີໂກ້ຄັນໜຶ່ງພໍ. ແມ່ນ ເອົາວີໂກ້ຄັນໜຶ່ງພໍ ບໍ່ເອົາຫຼາຍ. ຄຳເຄິມ ຄຳເຄິມບໍ່ເອົາອີກ ເອົາແຕ່ວີໂກ້ພໍ ຈົບ. ເອີ ໝໍນີ້ຄິດຖືກເລີຍ ເພາະວ່າໃນໝູ່ເຮົາກໍບໍ່ໄດ້ມີລົດເດ້. ແມ່ນ. ຄິດຖືກ ໝໍນີ້ ເອີ ຖືກ. ແຕ່ວ່າພໍມີລົດແລ້ວມັນຊິມີເງິນເຕີມນ້ຳມັນຫຼືບໍ່ຕອນນີ້? ຊ່ວງນີ້ນ້ຳມັນກໍແພງເດ້. ເອີ ບໍ່ເຮີ້ຍ ໂຕເອົາວີໂກ້ໄຟຟ້າມີບໍ່ເຮີ້ຍ? ວີໂກ້ໄຟຟ້າ ເອີ ລົດໄຟຟ້າ ປາດ ເອົາເມືອລົງບ້ານຂ້ອຍຕົກຕະລຸ່ມກໍບໍ່ຂຶ້ນແລ້ວ. ໂອ້ຍ ເຊົາເດີ ເອົາມາຢູ່ບ້ານຂ້ອຍນີ້. ໂຕນະເຮັດຫຍັງໄປແດ່ ເປັນແດ່ວີໂກ້ຄັນໜຶ່ງນະເຮີ້ຍ? ເຮັດຫຍັງໄປແດ່ບໍ? ເອີ ເຮັດຫຍັງເປັນວະ? ທີ່ຄິດຫຼາຍນີ້ບໍ່ແມ່ນຫຍັງເດ້ ເຮັດບໍ່ເປັນຈັກຢ່າງ. ບໍ່ ກໍເປັນຢູ່ ເຮັດກວາດເຮືອນກວາດຊານ ລ້າງຖ້ວຍລ້າງຈານ ຊັກຜ້າ ກວາດຜ້າ ບໍ່ແມ່ນ ຊັກຜ້າ ຖູບ້ານ ເອີ ເຮັດເປັນເບິດທຸກຢ່າງ ເຮັດເປັນເບິດ ກັບເຂົ້າກະເຮັດເປັນ ແຊບບໍ່ແຊບກະອີກເລື່ອງໜຶ່ງອັນນີ້. ເອີ ມັນເລື່ອງຂອງຄົນກິນເນາະ. ແມ່ນ ເລື່ອງຂອງຄົນກິນອັນນີ້ນະ ບໍ່ກ່ຽວກັບເຮົາແລ້ວເນາະ. ແລ້ວຊິວ່າຫຍັງຕໍ່? ບໍ່ໄດ້ຖ່າຍຢູທູບ ເບິ່ງ ກັບໝໍບໍດີຄຳໄຊນີ້ເຮີ້ຍ ເພິ່ນກໍບໍ່ໂອເຄປານໃດ. ມື້ຖ່າຍຄລິບຖ່າຍກັບກໍມີແຕ່ນັ່ງຫົວໝູ່ ໝູ່ກຳລັງຈິງຈັງ ໝູ່ກຳລັງຊິເກີດ ບໍ່ບຸນເຄົາລົບທຸງຊາດ ໝູ່ກຳລັງຈິງຈັງຢູ່ ຕິດໆຢູ່ ແຕ່ກໍເລີຍຊິໂດດນ້ຳມາກໍເພາະໝູ່ນີ້ແຫຼະ. ເອີ ແຕ່ ເຕັງບໍ່ຕັດອອກເລີຍ ແຕ່ຕັດຄລິບກໍບໍ່ເປັນນີ້ ເຕັງບໍ່ ກໍຊິໂດດນ້ຳມາກໍບໍ່ເອີຍບາງນີ້ແຫຼະ. ເອົ້າ ເຕັງກໍຕັດຄລິບບໍ່ເປັນເລີຍ ຖ້າໂດນກໍແມ່ນເຕັງຕັດຄລິບບໍ່ເປັນ ບໍ່ແມ່ນ ເຕັງຊິເວົ້າຫຍັງລະບັດນີ້ ເຕັງຊິເວົ້າຫຍັງໃຫ້ມັນຮອດ 8 ນາທີແລ້ວ. ມັນເວົ້າແລ້ວເນາະ ເພິ່ນກໍ ແລ້ວກໍບໍ່ມີຫຍັງເວົ້າຕໍ່ນະ ແລ້ວກໍອືອີກແລ້ວນີ້. ຂ້ອຍຄິດບໍ່ອອກເລີຍເນາະ. ຊິເວົ້າຮອດ 8 ນາທີ ເພິ່ນກໍຊິເອົາຫຍັງ. ເອົ້າ ຖ້າເພິ່ນບໍ່ມີຫຍັງເວົ້າ ກໍຊິວ່າເພິ່ນນັບນົກ ນົກມີຈັກໂຕ? ແຕ່ວ່າ ເອີ ຂ້ອຍມີຫຍັງເດີ ຊິເວົ້າເດີ. ເປັນຫຍັງ ອີຫຍັງທີ່ແບບວ່າ ໄປທາງສາວລາວ. ແຕ່ວ່າຂ້ອຍຮູ້ສຶກວ່າປະເທດໄທເຂົາເຈົ້າລວຍເດ້ ແບບເຂົາເຈົ້າເປີດໄຟນີ້ທົ່ວກຸງເທບເລີຍ ວ່າບໍ່? ກະດວຍຢູ່ເດ້. ເອີ ກະດວຍຢູ່ ອັນແມ່ນກ້ອງວົງຈອນນະເຮີ້ຍ ອັນແມ່ນສີ່ຫູສີ່ຕາເຂົານະ ອັນກ້ອງວົງຈອນບ້ານເຂົານະກະ ເອີ ກ້ອງວົງຈອນປິດ. ໄອ້ພວກຂາຕັ້ງກ້ອງຄືເປັນຢ່າງນີ້ ຕິດຈົນໝົດທຸກໝ່ອງໃນ ເອີ ກ້ອງວົງຈອນ ກ້ອງວົງຈອນປິດ. ອັນໄຟຟ້າກໍ ອຸ້ຍ ເຮີ້ຍ ແມ່ນຫຍັງມານະ ຄືພະຍານາກນີ້ເຮີ້ຍ ນັ້ນນະ ມັນມາຕຸດໆໆຢູ່ນະ ເອີ ອີ່ຫຼີເດ້. ແລ້ວກໍຖ່າຍຄລິບໄດ້ບັດນີ້ ໂອ້ຍ ແລ້ວຖ່າຍຄລິບຈັ່ງຊີ້ ຕັ້ງກ້ອງໄດ້ຊະ ແລ້ວກໍຖ່າຍຄລິບຈັ່ງຊີ້ ແລ້ວກໍ 6 ໂມງ ເຂົາເຈົ້າກໍເປີດ ເຂົາຕັ້ງກ້ອງຍັງເປັນແນວນັ້ນ. ເອີ ບໍ່ເຂົ້າໃຈ ເປີດໄຟ ມັນຈະເປັນແນວນີ້ ປົກກະຕິມັນຕ້ອງຕັ້ງແບບນີ້ບໍ່? ອໍ ອັນນີ້ບໍ່ ຢູ່ໃນສວນນີ້ ສວນດຸ່ມ ເຄເຕີມືໃໝ່ ສວນອັນນີ້ນະ ລົດຟືນລົດໄຟນະ ເຂົາເວົ້າຊື່ບໍ່ເປັນ ເຂົາເວົ້າຊື່ບໍ່ເປັນ. ໂອ້ຍ ທຸກຄົນ ຂ້ອຍສະມາທິ ເຂົາບໍ່ໃຫ້ອັນນັ້ນເດ້. ແລ້ວອັນນີ້ເຂົາຈະມີໄວ້ຫຍັງ? ຈັກແລ້ວ ຂ້ອຍກໍບໍ່ໃສ່ກ້ອງຂອງເຈົ້າບໍ່ເປັນເດີ ກ້ອງເຈົ້າເອງເນາະ. ນີ້ ຂ້ອຍກໍຊິບໍ່ໄດ້ອັນນັ້ນ ເພາະໝູ່ນີ້ແຫຼະ ໂອ້ ສະມາທິສັ້ນເພາະໝູ່ນີ້ແຫຼະເນາະ. ນັ້ນແຫຼະທຸກຄົນ ຄລິບນີ້ກໍຊິຈົບພຽງເທົ່ານີ້ເນາະ. ສຸດທ້າຍກໍຂໍ ອັນນັ້ນທຸກຄົນ ຄລິບນີ້ກໍຂໍ ອີຫຍັງ ກໍເວົ້າເບິ່ງໃຫ້ເຕັມທີ່ລອງລຽນແບບນີ້. ໂອເຄ ໜຶ່ງ ສອງ ສາມ ສຸດທ້າຍນີ້ກໍຂອບຄຸນພີ່ໆ FC ທຸກຄົນມາກໆ ເລີຍນະຄະ ທີ່ກົດຕິດຕາມ ກົດໄລ ກົດແຊນະຄະ ດູຄລິບໜູຈົນຈົບນະຄະ. ຄລິບນີ້ອາດຈະບ້າໆ ບອໆ ໜ່ອຍ ເພາະວ່າເພິ່ງຈະເລີ່ມມາທຳຄລິບຢູທູບໃໝ່ນະຄະ ຫ່າງຫາຍໄປ ອູ້ ຫຼາຍເດືອນມາກ ປະມານ 4-5 ເດືອນເລີຍລະມັ້ງ ລືມມາແລ້ວ. ຜູ້ໃດໃຈດີກໍຝາກກົດຊຸບເປີແທັງໃຫ້ດ້ວຍນະຄະ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆ ໄປດ້ວຍເດີ. ແລ້ວກໍຝາກຕິດຕາມເພຈຕິກຕັອກ ຢູທູບ ແຕງອ່ອນສາວລາວດ້ວຍນະຄະ ແລ້ວກໍຕິດຕາມເພື່ອນເໝືອນກັນດ້ວຍນະຄະ ຊື່ວ່າເມຈິ ພາກິນພາທ່ຽວ ແລ້ວກໍບາງສາວລາວໃຕ້ ທຸກຊ່ອງທາງເລີຍນະຄະ ພີ່ໆ ທຸກຄົນ. ຄລິບນີ້ກໍຂອບຄຸນມາກໆ ເລີຍນະຄະ ສະຫວັດດີຄ່ະ ບາຍບາຍ ເຈີກັນຄລິບໜ້ານະຄະ.